ເອົາພີ່ນ້ອງ ສົດຄຳໃຫຍ່ໆ. ສະບາຍດີ ມາກິນເຂົ້າແລງນຳກັນ ຕຳຖົ່ວປີ້ງປາ ກິນເຂົ້າກັບອ້າຍ ເຮັດວຽກເມື່ອຍໆມື້ນີ້. ເອົາ ອ້າຍວ່າເຊີນ ນ້ອງເຊີນ ກິນເດ້. ກິນທີ່ແຫຼະ. ເຊີນນ້ອງເຊີນ ພໍ່ແມ່ນ້ອງອ້າຍເຊີນໝົດແລ້ວ ຍັງແຕ່ນ້ອງອ້າຍບໍ່ທັນເຊີນ. ອັງເກີມ ພະຍາດໝໍ. ພະຍາດບໍ່? ແຊບ. ຄຳໃຫຍ່ເລີຍຕົວນີ້. ແຊບບໍ່? ແຊບ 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 ນະ ເຊີນແຊບ ເຊີນແຊບນະ. ເພິ່ນກິນເຂົ້າວ່າເຊີນແຊບ ວ່າຂີ້ແກບກໍໄດ້ ເຊີນແຊບ. ເຮົາໄດ້ແບ່ງກັນເນາະເປັດ. ໃຜຊິໝົດກອງ. ບໍ່ໃຊ່ ແບ່ງໄປ ໃຜຊິໝົດກ່ອນ ຂອງໃຜຂອງມັນເດີ. ຂ້ອຍເບື້ອງ ເຈົ້າເບື້ອງນອກ. ແລ້ວກະປູເອົາບໍ່ເປັດ. ລະໂຕ ກະປູມັນສອງ. ແຊບຢູ່ຕົວນີ້. ກໍຊ່ຳພໍແຮງ ບໍ່ລົມ ບໍ່ພໍ ປາກມັນບໍ່ເວົ້າ. ໄດ້ບໍ່ສອງຄຳ? ປາກຕົວ ແຊບໆ ພີ່ນ້ອງ ແຊບ ແຊບເດີ້ ແຊບຫຼາຍ. ອາຫານລາວ ຕຳບັກຫຸ່ງ ປີ້ງປາ ແຊບ ໃສ່ກະປູ ໃສ່ຫອຍເນາະ. ໂອ້ ຕຳບັກຖົ່ວ ໃສ່ໝາກນາວເນາະ ໝາກເອິກ. ເຜັດຫຼາຍພີ່ນ້ອງເອີຍ. ແຊບ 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 ແຊບຫຼາຍ. ຮ້ານນີ້ເນາະ ຊື້ນີ້ເນາະ. ກະປູຫຍັງ? ກະປູຫຍັງເຈີ? ປູນາ ປູນາ. ມັນຢູ່ໜອງເດ້ ຢູ່ນາເອີ້ນກະປູນາ ມັນຢູ່ໜອງເອີ້ນກະປູໜອງນີ້ ມັນຢູ່ຫ້ວຍເອີ້ນກະປູຫ້ວຍ ກໍກະປູອັນດຽວກັນນີ້ນະ. ມັນກະປູນາໜຶ່ງໂຕໃຫຍ່ໆ ຊ່ຳ ກໍເອີ້ນກະປູນະ ກະປູຫີນ ກໍກະປູອັນດຽວກັນນະ ຕົວນ້ອຍຕົວໃຫຍ່ ຫຼາຍປີມັນກໍໃຫຍ່ ຈະຢູ່ໄວມັນກໍໃຫຍ່. ພີ່ນ້ອງ ສົດຄຳໃຫຍ່ໆ. ໂອ້ ກິນນຳກັນ ຂ້ອຍທຳມະດາເພິ່ນ ໂອ້ ຈັກນ້ຳຕາ. ເຜັດບໍ່? ເຜັດນະ. ເຜັດນະ ກໍທຳມະດາ ມັນແຊບຈົບຊື່ໆ. ແຮງບໍ່ເຜັດ? ເຜັດ ເຜັດແຮງ. ອ້າວ ສຳລັບຄລິບນີ້ຈົບພຽງເທົ່ານີ້ ຝາກກົດໄລກົດແຊແດ່ເດີ. ມື້ນີ້ມີແຕ່ຄົນໂສດກິນເຂົ້ານຳກັນ ສະຫຼອງຄົນໂສດ ຫາຄົນທີ່ຈິງໃຈ ກັບຫາຄົນທີ່ຈິງໃຈ.